ມາ ມາທຸກຄົນ, ມື້ນີ້ຊິໄດ້ແກງໜໍ່ໄມ້ແຊບໆໃສ່ໝໍ້ດິນເນາະ. ສ່ວນປະກອບຂອງເຮົາມື້ນີ້ກໍຊິແກງແບບທຳມະຊາດ, ຊິມີເຫັດ, ຊິມີໝາກອຶ, ໝາກບວບເນາະ, ນ້ຳຍານາງຂຸ້ນໆໃສ່ໃນໝໍ້ແລ້ວ, ແລ້ວກໍນຳເຂົ້າຂົ້ວທີ່ເຮົາຕຳໄວ້ຫັ້ນ ເອົາມາລົງໃນໝໍ້ ແລ້ວກໍລະລາຍໃຫ້ເຂົ້າເບືອເຮົາຫັ້ນນະ ໃຫ້ມັນເປື່ອຍ ບໍ່ໃຫ້ມັນເປັນກ້ອນເນາະ. ແລ້ວກໍນຳໜໍ່ທີ່ເຮົາຕົ້ມສຸກໄວ້ແລ້ວນະ ເອົາລົງໃສ່ໃນໝໍ້. ຈາກນັ້ນກໍຕາມດ້ວຍໝາກອຶ ໝາກບວບເນາະ, ເຫັດ, ແຕ່ວ່າເຮົາຈະໃສ່ເຫັດກັບໝາກອຶກ່ອນ ເພາະວ່າພວກນີ້ມັນຈະນານສຸກ, ສ່ວນໝາກບວບມັນສຸກໄວ ເຮົາຈະໃສ່ຕາມຫຼັງ. ເອົາສ່ວນປະສົມທັງສອງຢ່າງນີ້ລົງໄປແລ້ວ ແລ້ວເຮົາກໍຈະຄົນບາດນີ້ນະ, ຄົນເພື່ອວ່າໃຫ້ນ້ຳຍານາງກັບໝາກອຶມັນເຂົ້າກັນໃຫ້ມັນທົ່ວ. ແລ້ວກໍອີກຢ່າງໜຶ່ງ ເຮົາໃສ່ເຂົ້າເບືອລົງໄປແລ້ວ ແລ້ວມັນຈະຕິດກົ້ນໝໍ້ຖ້າເຮົາບໍ່ຄົນເນາະ. ແລ້ວເຮົາກໍຈະມາປຸງລົດຊາດ ໃສ່ແປ້ງນົວ ໃສ່ປາແດກ, ຜູ້ໃດມັກແບບໃດກໍປຸງໃສ່ແບບນັ້ນເນາະ. ແຕ່ວ່າອັນນີ້ຊິແກງແບບບ້ານໆ, ໃສ່ເຫັດ ໃສ່ໝາກອຶ ໃສ່ໝາກບວບແລ້ວໆ ແລ້ວຈະບໍ່ໃສ່ອັນຊີ້ນໝູອີ່ຫຍັງນະ ບໍ່ໃສ່ເນາະ, ຊິແກງແບບບ້ານໆເຮົາແທ້ໆ. ອັດຝາໝໍ້ໄວ້ເພື່ອວ່າໃຫ້ໝາກອຶເຮົາມັນສຸກ. ພໍໝາກອຶເຮົາສຸກໜ້ອຍໜຶ່ງແລ້ວ ເຮົາກໍຈະເອົາໝາກບວບທີ່ເຮົາກຽມໄວ້ຫັ້ນລົງໃສ່ອີກເທື່ອໜຶ່ງເນາະ. ແລ້ວກໍຄົນໆໆໃຫ້ໝາກບວບມັນເຂົ້າກັນອີກເທື່ອ. ຫຼັງຈາກນັ້ນແລ້ວ ເຮົາກໍຊິມາຕຽມໃນການໃສ່ຜັກຂະແຍງເນາະ, ໂຕສຸດທ້າຍແລ້ວ ເຮົາຈະໃສ່ຜັກຂະແຍງລົງໄປ. ຜັກຂະແຍງຫັ້ນໃຜມັກແບບໃດກໍໃສ່ເນາະ, ອັນນີ້ມັກແຫ້ງ ຊິໃສ່ໂຕແຫ້ງລົງໄປເອົາ. ແລ້ວກໍຊິຄົນເນາະ, ຄົນໃຫ້ຜັກຂະແຍງໃຫ້ມັນເຂົ້າກັນ ໃຫ້ມັນສຸກພຸ້ນລະ ເພາະວ່າມັນເປັນຜັກຂະແຍງແຫ້ງແດ່. ມັນສຸກແລ້ວ ເຮົາກໍຈະປົງລົງ ແລ້ວກໍຕັກໃສ່ຖ້ວຍ ພ້ອມຈັດເສີບເລີຍ. ນີ້ນະ ໜ້າຕາຂອງແກງໜໍ່ໄມ້ເຮົາກໍຈະເປັນແບບນີ້. ມາເດີທຸກຄົນ ມາກິນແກງໜໍ່ໄມ້ໃສ່ໝໍ້ດິນແຊບໆນຳກັນ, ແຕ່ວ່າຊິຕັກອອກໃສ່ຖ້ວຍເອົາ ຈະບໍ່ກິນຄາໝໍ້ເນາະມື້ນີ້ເນາະ.